ນຳໜູນໂດຍຢາງລົດບັນທຸກໜັກ ສິງ 5 ດາວ ນຳໃຊ້ເທັກໂນໂລຢີໃໝ່ຈາກປະເທດຍີ່ປຸ່ນ, ໃຊ້ຢາງພາລາແທ້ເກຣດພຣີມຽມ ແລະ ເຫຼັກຄຸນນະພາບສູງ, ມີທັງຫຼາຍບັກຫຼາຍລ້ອງ, ມີທຸກໄຊທຸກຂະໜາດ, ແຂງແຮງທົນທານ, ໃຊ້ນານຈົນລົດຕາຍກ່ອນ. ຊື້ທຸກເສັ້ນມື້ນີ້ຮັບປະກັນ 6 ເດືອນ, ຊື້ 5 ເສັ້ນຂຶ້ນໄປຟຣີໝໍ້ຫຸງເຂົ້າ, ຊື້ 10 ເສັ້ນຂຶ້ນໄປຟຣີສາຍຄໍຄຳໜັກ 1 ສະຫຼຶງ, ຖ້າຊື້ 100 ເສັ້ນສົງໄສແຖມພິດຕີ. ຂໍ້ມູນຕິດຕໍ່ຕາມໜ້າຈໍ. ສະບາຍດີພີ່ພ້ອມຊາວເນັດຊາວລາວ ກຳລັງຈັບຕາເບິ່ງທຸກກ້າວຍ່າງຂອງລຸງໂອໃນແຜ່ນດິນລາວ ກໍນັບວ່າເປັນກະແສທີ່ກຳລັງມາແຮງຈົນທຸກຄົນຕ້ອງຕິດຕາມກັນແບບວິຕໍ່ວິ ເພາະເປັນຜູ້ນຳສະຫະລັດອາເມລິກາຄົນທຳອິດທີ່ໄດ້ເດີນທາງມາຢ້ຽມຢາມ ສປປ ລາວ ຈົນລືມໄປວ່າ ເຮີ້ຍ ຕອນນີ້ບ້ານເຮົານ້ຳຖ້ວມແຖວດອນໜູນ ຈົນຈົ່ມມິດປິດຂອບທາງ ຫາມັນເອີຍ. ລົດລາງສາມາດຕ້ອງໄດ້ລຸຍນ້ຳກັນປານທະເລລາວ ອີກບໍ່ເຫິງອາດຈະມີຄົນເອົາກະດານໂຕ້ຄືນໄປເສີບຢູ່ແຖວນັ້ນ Amazing ດອນໜູນ Island. ລະວັງເດ້ພີ່ນ້ອງເອີຍ ລະວັງຂີ້ແລ່ນນ້ຳ ແລະ ທີ່ສຳຄັນ Cadillac TDX ຂອງລຸງໂອ ຢ່າໄປແຖວນັ້ນເດັດຂາດ ຈັກໜ້ອຍໂຫໂປຊີມັນຕາຍ ຊິຂີ້ຄ້ານຢູ່ ລົດແຮງບັກໜັກໆຕັ້ງແປດໂຕນ ຂີ່ຂ້າງໃນກັນພໍດີ. ກັບມາຕໍ່ທີ່ເລື່ອງຂອງລຸງໂອ ໄດ້ປະກາດວ່າຊິໃຫ້ງົບປະມານ 90 ລ້ານໂດລາ ໃນການເກັບກູ້ລະເບີດທີ່ຍັງບໍ່ທັນແຕກໃນ ສປປ ລາວ ທີ່ກອງທັບສະຫະລັດໄດ້ມາຍິງໃສ່ດິນລາວໃນທຸກໆ 8 ນາທີ 24 ຊົ່ວໂມງ ເປັນເວລາ 9 ປີ 1964 ເຖິງ 1973 ໃນສົງຄາມຫວຽດນາມ ເຊິ່ງມາເຖິງຕອນນີ້ມີລະເບີດທີ່ຍັງບໍ່ທັນແຕກປະມານ 80 ລ້ານລູກ ຝັງຢູ່ພື້ນພິພົບເມືອງລາວ. ເປັນບາດແຜການຕໍ່ສູ້ຂອງຄົນລຸ້ນຫຼັງ ມື້ນີ້ທຸກຝ່າຍຈັບມືກັນຫາທາງແກ້ໄຂເພື່ອສິ່ງທີ່ດີກວ່າ ກໍນັບວ່າເປັນສິ່ງທີ່ສຸດປະເສີດ. ຕົບມືໃຫ້ລຸງໂອນະແມ່ສູ. ຂໍຂອບໃຈປິໂຕເທດ ພະລັງງານເພື່ອຊາດ ພະລັງງານເພື່ອການພັດທະນາ. ຢ່າລືມໂຮມຫຼິ້ນເກມ Plus ລະຫັດໂລຍລາຍວັນ ລຸ້ນຮັບຄຳມື້ລະ 1 ບາດ. ສອບຖາມກະຕິກາການຫຼິ້ນເກມໄດ້ທີ່ເພຈປິໂຕເທດລາວ.